ມາຕໍ່ EP ນີ້ ເພາະວ່າຄລິບມັນຍາວເກີນໄປ ກະຢ້ານນ້ອງບໍ່ໄດ້ເບິ່ງຫັ້ນນະ. ແຕ່ວັນນີ້ເຮົາຈະຕໍ່ເປັນ EP EP ເລີຍ. ຫຼັງຈາກການມາເກັບງານນາເອງ ກະຊິປະມານນີ້ແຫຼະ. ເພິ່ນກະມາເຮັດຜູ້ດຽວ ກະເຮັດແຕ່ເຊົ້າພຸ້ນແຫຼະ. ຖາມວ່າຟ້າວບໍ່? ກະບໍ່ໄດ້ຟ້າວ ຄ່ອຍເຮັດ ໄດ້ສ່ຳໃດກະເທົ່ານັ້ນ ເຮັດນາຕົວເອງ. ເຮົາກະບໍ່ຕ້ອງໃຊ້ເວລາ ບໍ່ຕ້ອງແບບແລ້ວໄວ. ງານກະສະບາຍເດ້ ເພາະວ່າຕໍໄມ້ກະບໍ່ຫຼາຍ ຕົ້ນໄມ້ມີຕົ້ນດຽວທີ່ອອກໄປ ມີພູນດຽວ ແຕ່ວ່າເຮັດແລ້ວບໍ່ແລ້ວ. ແຕ່ວ່າຕົ້ນນີ້ນະ ເພິ່ນວ່າເອົາໄວ້ເປັນແບບວ່າບ່ອນອອກໄຮ່ອອກນາ ຈຶ່ງໄດ້ພັກຜ່ອນຢູ່ນີ້ ມັນເຢັນດີ ຕົ້ນໄມ້. ແຕ່ກໍດີຢູ່ ເພາະວ່ານາດິນຊາຍ ໄລ່ດິນມັນໂຄດງ່າຍເລີຍ ໄລ່ປະມານສອງລອບ ສາມລອບ ອາດຈະ ເພາະມັນເປັນດິນຊາຍ. ໄລ່ແປັບດຽວກະແລ້ວ. ອາຊີບໄທເຮົາ ພໍຢູ່ພໍກິນ ຫຼັງຈາກເຮົາບໍ່ມີງານ ເຮົາກະມາເຮັດນາຕົວເອງ. ການທີ່ມີລົດໄຖກະດີແຫຼະ ຫຼັງຈາກເຮົາວ່າງວຽກເນາະ ກະໄດ້ແປງນາຕົວເອງ ໄດ້ທັງຍາມມີວຽກກະໄປເຮັດວຽກກ່ອນ ຫຼັງຈາກວ່າງກະໄປເຮັດນາຕົວເອງ ຄືຊິ ຄັນວ່າຊິໄຖລວຍບໍ່ ບໍ່ລວຍ ມັນຂຶ້ນຢູ່ກັບວຽກຜູ້ໃດ. ລ້ຽງຄອບຄົວໄດ້ ໃຊ້ຈ່າຍ. ຄັນວ່າລວຍບໍ່ ບໍ່ລວຍ ແຕ່ເຮົາຈະຂາຍ ເບິ່ງຄືບໍ່ຢາກມີຫຼາຍ. ໃຜມີວິທີທີ່ແບບໄລ່ດິນໄວແລ້ວໄວ ແນະນຳແດ່ເດີ ນ້ອງໄທເຮົາ ເມັ້ນບອກແດ່ ການໄລ່ດິນ ການແບບໄລ່ຈັ່ງໃດຈັ່ງແລ້ວໄວ ເພາະເພິ່ນກະຍັງບໍ່ມີປະສົບການຫຼາຍປານໃດ ປະສົບການປະມານປີດຽວ ປີປາຍ. ຖ້າອ້າຍນ້ອງເຮົາມີວິທີໄລ່ດິນໄວກະຊ່ອຍແນະນຳ ຊ່ອຍຄອມເມັນບອກແດ່ ເຮົາກະໄດ້ນຳໃຊ້ຕາມນະ ແຕ່ລະເດີ. ເພື່ອຊິແລ້ວນີ້ໜ້າຈະໄດ້ຫຼາຍ EP ຢູ່ເດ້ນ້ອງເອີຍ ຄລິບ. ຄັນໄດ້ບ່ອນນີ້ນີ້ຄືຊິເປັນແບບງາມເລີຍແຫຼະ ແຕ່ວ່າມັນເປັນນາແບບນາມູນນາມັງນະ ເຮືອນສ້າງຄືນ້ອງເຂົາປັນກັນ ແຕ່ວ່າຂໍລາວບໍ່ໃຫ້ ເສຍເປັນນ້ອງ. ພື່ອຢາກໃຫ້ມີລາຍໄດ້ເສີມແບບ ບໍ່ຂັ້ນວ່າຢາກໄດ້ເງິນຫຼາຍດອກ ແຕ່ວ່າໄດ້ວຽກເສີມພໍໄດ້ ເອົາໄປດຸດໄຮ່ດຸດນາກໍຍັງດີ ເຮັດຢູທູບໄປນຳ ໄດ້ເງິນ ໄດ້ຊື້ນ້ຳຊື້ໃນ. ດຽວເຮົາຈະມາຕໍ່ EP ຕໍ່ໄປໄດ້ເນາະ ເພາະວ່າມັນກໍຄລິບຍາວໄປແລ້ວ ຢ້ານຜູ້ເບິ່ງໄດ້ລະ ມັນຍາວໂພດ ຍາວເກີນ ຢາກຖ່າຍເປັນຄລິບໄປ ເປັນ EP ເປັນ EP ຝາກກຳລັງໃຈໃຫ້ແມ່ນ້ອຍເດີ ເຈົ້າເດີ. ຂໍຄຳວ່າສະບາຍດີ ດຽວມາພໍ້ກັບ